ຮັລໂຫຼ ສະບາຍດີ ສະບາຍດີທຸກຄົນເດີ ມາພົບກັບນີນາເນາະ. ມື້ນີ້ນີນາມາຫຼິ້ນເຮືອນໝູ່ ເຮືອນເອື້ອຍ ເອື້ອຍກອຍເນາະ ຢູ່ເກົ້າຫຼຽວ ມາກິນແກງໜໍ່ໄມ້. ເພິ່ນນັດມາຕັ້ງແຕ່ 9 ໂມງ ດຽວນີ້ຈົນວ່າບ່າຍໂມງລະ 1 ໂມງລະ ຫາກໍມາຮອດ. ນັດກັນແຕ່ 9 ໂມງເນາະ ມາຫຼິ້ນເຮືອນເອື້ອຍກອຍເນາະ. ເອື້ອຍມີສີ່ຄົນເນາະ ນາງສີ ເອື້ອຍສິນ ແລ້ວກະໜູນີ ແລ້ວກະນີນາເນາະ. ກຳລັງພາກັນຂົ້ວກິນຢູ່ ແກງໜໍ່ໄມ້ນີ້ຄືຊີວິດຈິດໃຈ ກິນໄດ້ທຸກມື້. ມື້ວານນີ້ກະແກງໜໍ່ໄມ້. ແຖວນີ້ກະໂອເຄເດ້ ສະຫວັດສະເຫວີຍດີທຸກຄົນ. ຖ້າຢູ່ລາວກໍແບບນີ້ແຫຼະ ແກງໜໍ່ໄມ້ໄດ້ທຸກມື້ ຕຳບັກຫຸ່ງໄດ້ທຸກມື້. ແມ່ນ. ໜູນີຂົ້ວຫວາມື້ນີ້ ຫຼືວ່ານາງສີຂົ້ວ? ນາງສີຂົ້ວມື້ນີ້ນະ. ປ່ຽນ ກິນຝີມືນາງສີ ປ່ຽນເຊຟເນາະ ປ່ຽນເຊຟກະທະເຫຼັກມື້ນີ້ນະ. ຖ້າຜູ້ໃດໄດ້ເປັນເຂີຍລາວຕ້ອງທຳໃຈ. ແກງໜໍ່ໄມ້ສົ້ມຕຳ. ຕ້ອງລະແວງ ຕ້ອງມີລະແວງ. ມື້ນີ້ຈະແກງໜໍ່ໄມ້ອີກບໍ່? ກຳລັງເຮັດຢູ່ເດີນີ້ ເພິ່ນຂົ້ວ.